ໃນວັນທີ 10 ພະຈິກ 2025 ນີ້, ຄະນະພັກກອງບັນຊາການ ປກສ ແຂວງອຸດົມໄຊ ໄດ້ລົງເຄື່ອນໄຫວຊຸກຍູ້ວຽກງານປ້ອງກັນຄວາມສະຫງົບຮອບດ້ານ ຢູ່ ປກສ ເມືອງປາກແບງ ແຂວງອຸດົມໄຊ, ນຳພາທີມງານໂດຍ ພັນເອກ ບຸນເພັງ ສັນທະລາພອນ ຮອງເລຂາຄະນະພັກ, ຮອງກອງບັນຊາການ ປກສ ແຂວງອຸດົມໄຊ, ມີຄະນະພັກກອງບັນຊາການ ປກສ ເມືອງ, ປກສ ກຸ່ມບ້ານ, ຕະຫຼອດຮອດພະນັກງານນັກຮົບພາຍໃນກຳລັງ ປກສ ເມືອງດັ່ງກ່າວເຂົ້າຮ່ວມ. ໃນການລົງເຄື່ອນໄຫວຊຸກຍູ້ວຽກງານຄັ້ງນີ້, ຫົວໜ້າກອງບັນຊາການ ປກສ ເມືອງ ໄດ້ລາຍງານສະພາບໂດຍຫຍໍ້ໃນການເຄື່ອນໄຫວວຽກງານວິຊາສະເພາະໃນໄລຍະຜ່ານມາ, ເວົ້າລວມວ່າສະເພາະແມ່ນການປະຕິບັດສີ່ເນື້ອໃນ ສີ່ຄາດໝາຍ ຂອງວຽກງານປ້ອງກັນຄວາມສະຫງົບເມືອງວາງອອກ. ໃນນີ້ໄດ້ຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ສົມທົບແໜ້ນກັບອົງການປົກຄອງທ້ອງຖິ່ນ, ສຸມໃສ່ປັບປຸງວຽກງານວິຊາສະເພາະຢູ່ຂັ້ນຮາກຖານ, ລົງຊຸກຍູ້ປັບປຸງກຳລັງ ປກສ ກຸ່ມບ້ານ ແລະ ກຳລັງ ປກສ ບ້ານ, ລົງເຄື່ອນໄຫວຕິດຕາມສະພາບຢູ່ບັນດາຈຸດຍຸດທະສາດ ແລະ ຈຸດຫຼໍ່ແຫຼມ, ປັບປຸງໜ່ວຍປ້ອງກັນພາຍໃນສຳນັກງານ, ອົງການ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ຈະເກີດຂຶ້ນພາຍໃນເມືອງ, ສາມາດຮັບປະກັນໃຫ້ເມືອງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ. ສະຫາຍພັນໂທ ສົມເພັດ ເຜົ່າສຸພັນ ຫົວໜ້າກອງບັນຊາການເມືອງປາກແບງ ໄດ້ໃຫ້ຮູ້ວ່າ, ຜ່ານການແກ້ໄຂບັນຫາຫຍໍ້ທໍ້ຕົວຈິງ ສາມາດກັກຄົນຕ່າງປະເທດທີ່ລັກລອບເຂົ້າອອກເມືອງຈຳນວນ 18 ຄົນ, ຍິງໜຶ່ງຄົນ, ສັນຊາດມຽນມາ 14 ຄົນ, ຍິງໜຶ່ງຄົນ ແລະ ສັນຊາດຈີນສີ່ຄົນ. ກວດກາພົບເຫັນຄົນຕ່າງປະເທດແຕ່ງງານກັບແມ່ຍິງລາວຈຳນວນຫ້າຄູ່, ກັກຕົວຄົນຕ່າງປະເທດທີ່ປອມແປງປຶ້ມສຳມະໂນຄົວເປັນພົນລະເມືອງລາວຈຳນວນໜຶ່ງຄົນ. ອອກເຄື່ອນໄຫວປ້ອງກັນກອງປະຊຸມແຂກການນຳຂັ້ນສູງວັນສຳຄັນຕ່າງໆຂອງພັກຂອງຊາດ ແລະ ບຸນປະເພນີບັນດາເຜົ່າຈຳນວນ 12 ຄັ້ງ, ມີ 420 ແຮງງານ. ກວດກາຈຸດສະໜາມລ້ຽງສັດຈຳນວນສອງຄັ້ງ, ມີຈຳນວນສາມເຂດ ແລະ ສ້າງບົດບັນທຶກກ່ຽວກັບການຄຸ້ມຄອງປົກປັກຮັກສາຄວາມສະຫງົບບັນດາຫ້າງຮ້ານ ຢູ່ຂອບເຂດການຄຸ້ມຄອງຂອງເມືອງຈຳນວນ 33 ຮ້ານ. ແກ້ໄຂມ້າງລາຍຄະດີຕ່າງໆຈຳນວນ 35 ລາຍ, ກັກຕົວຜູ້ຖືກຫາ 63 ຄົນ, ຍິງເຈັດຄົນ, ຍຶດເຄື່ອງຂອງກາງຢາບ້າຈຳນວນ 19,118,359 ເມັດ, ເຄຕາມິນ 124 ກິໂລ, ໃບກະທ່ອມຈຳນວນ 26 ກິໂລ, ສ່ວນປະສົມນ້ຳກະທ່ອມຈຳນວນ 228 ກ່ອງ, ຄໍລາເຈນຈຳນວນ 24 ຊອງ, ພອດ, ຢາສູບໄຟຟ້າຈຳນວນ 22 ຫຼອດ, ກັກພາຫະນະລົດຈັກຈຳນວນ 24 ຄັນ, ລົດໃຫຍ່ 14 ຄັນ, ໂທລະສັບຈຳນວນສອງໜ່ວຍ, ເງິນກີບ 6,100,000 ກີບ, ສົ່ງໃຫ້ ປກສ ແຂວງສືບຕໍ່ດຳເນີນຈຳນວນ 18 ລາຍ, ຜູ້ຖືກຫາ 23 ຄົນ, ແກ້ໄຂຂັ້ນເມືອງຈຳນວນ 12 ລາຍ, ຄະດີພວມດຳເນີນຈຳນວນຫ້າລາຍ, ຜູ້ຖືກຫາຫົກຄົນ, ກັກຕົວພາກສ່ວນເສບຢາເສບຕິດເຂົ້າບຳບັດດັດສ້າງຈຳນວນ 45 ຄົນ, ກັກຕົວກຸ່ມແກ້ງມົ້ວສຸມຄໍລາເຈນ, ນ້ຳກະທ່ອມ ແລະ ຢາສູບໄຟຟ້າ ມາສ້າງບົດບັນທຶກສຶກສາອົບຮົມກ່າວເຕືອນຈຳນວນ 92 ຄົນ, ຍິງ 35 ຄົນ, ສະພາບອຸບັດຕິເຫດເກີດຂຶ້ນ 23 ເລື່ອງ. ໃນນີ້ເຫດລົດຈັກຕຳກັບລົດຈັກ 10 ກໍລະນີ, ລົດຈັກຕຳກັບລົດໃຫຍ່ແປດກໍລະນີ, ລົດໃຫຍ່ຕຳລົດໃຫຍ່ສອງກໍລະນີ ແລະ ລົດໃຫຍ່ປີ້ນເອງສາມກໍລະນີ. ພາຫະນະເປ່ເພເລັກນ້ອຍຈຳນວນ 18 ຄັນ, ເປ່ເພສົມຄວນຈຳນວນ 18 ຄັນ, ໃຊ້ການບໍ່ໄດ້ໜຶ່ງຄັນ, ຄົນໄດ້ຮັບບາດເຈັບເລັກນ້ອຍຈຳນວນ 21 ຄົນ, ບາດເຈັບສາຫັດ 10 ຄົນ ແລະ ເສຍຊີວິດສາມຄົນ. ດ້ານວຽກງານວິຊາສະເພາະ ໄດ້ຈັດຕັ້ງປະຕິບັດວຽກງານໂອນຖ່າຍຂໍ້ມູນສຳມະໂນຄົວຫັນເປັນດິຈິຕອນໃນ 53 ບ້ານ, ຈຳນວນ 5,928 ຄອບຄົວ, ສາມາດຈັດຕັ້ງປະຕິບັດສຳເລັດ 100 ສ່ວນ 100 ເປີເຊັນ. ຈາກນັ້ນ, ຄະນະທີມງານກອງບັນຊາການ ປກສ ແຂວງ ໄດ້ມີການຜັດປ່ຽນກັນແລກປ່ຽນ ແລະ ເນັ້ນໜັກວຽກງານວິຊາສະເພາະແຕ່ລະດ້ານ, ເປັນຕົ້ນແມ່ນການເຜີຍແຜ່ແຜນແມ່ບົດປ້ອງກັນໃຫ້ແກ່ການກະກຽມສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ ແລະ ບຸນປະເພນີບັນດາເຜົ່າ. ເວົ້າລວມວ່າສະເພາະກໍແມ່ນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງທົ່ວປວງຊົນລາວທັງຊາດ ຄົບຮອບ 105 ປີ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດທີ່ຈະມາເຖິງ. ໂອກາດນີ້, ພັນເອກ ບຸນເພັງ ສັນທະລາພອນ ຮອງເລຂາຄະນະພັກ, ຮອງກອງບັນຊາການ ປກສ ແຂວງອຸດົມໄຊ ໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານໄດ້ສະແດງຍ້ອງຍໍຊົມເຊີຍຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະກອງບັນຊາການ ປກສ ເມືອງ ຍາດໄດ້ໃນໄລຍະຜ່ານມາ ແລະ ທ່ານຍັງໄດ້ເນັ້ນໜັກໃຫ້ກອງບັນຊາການ ປກສ ເມືອງ ໃຫ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ຖັນແຖ ວພະນັກງານນັກຮົບໃນຄວາມຮັບຜິດຊອບຂອງຕົນໃຫ້ເປັນປົກກະຕິ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ, ຕິດພັນກັບການນຳພາຊີ້ນຳວຽກງານວິຊາສະເພາະດ້ວຍຄວາມຮັບຜິດຊອບສູງ, ແກ້ໄຂບັນຫາກໍລະນີຕ່າງໆໃຫ້ວ່ອງໄວທັນກັບສະພາບການ, ຮັດກຸມ ແລະ ຖືກຕ້ອງຕາມລະບຽບຫຼັກການ, ມີແບບແຜນການນຳພາວິທີເຮັດວຽກທີ່ທັນສະໄໝ, ມີການປະສານສົມທົບບັນດາຂະແໜງການ, ອົງການປົກຄອງຂັ້ນບ້ານ, ເປັນເຈົ້າການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຕັ້ງໜ້າ ແລະ ພ້ອມກັນຫັນເອົາເນື້ອໃນແຜນການປ້ອງກັນທີ່ໄດ້ຮັບການເຜີຍແຜ່ຄັ້ງນີ້ ໄປຫັນເປັນແຜນອັນລະອຽດຂອງເມືອງ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ຈາກນັ້ນ, ໃນວັນທີ 11 ພະຈິກ 2025 ຄະນະຮັບຜິດຊອບຂັ້ນແຂວງ ໄດ້ສືບຕໍ່ລົງເຄື່ອນໄຫວຊຸກຍູ້ວຽກງານວິຊາສະເພາະຢູ່ກອງບັນຊາການ ປກສ ເມືອງຮຸນຕື່ມອີກ, ໂດຍການນຳພາທີມງານໃນຄັ້ງນີ້ ມີພັນເອກ ບຸນເພັງ ສັນທະລາພອນ ຮອງເລຂາຄະນະພັກ, ຮອງກອງບັນຊາການ ປກສ ແຂວງອຸດົມໄຊ, ມີຄະນະພັກ, ຄະນະບັນຊາ ປກສ ເມືອງ ພ້ອມດ້ວຍຄະນະຮັບຜິດຊອບຂັ້ນແຂວງ ແລະ ພະນັກງານຫຼັກແຫຼ່ງ ປກສ ເມືອງເຂົ້າຮ່ວມ.